ອັບເດດລ່າສຸດ ເຫດການໄຟໄໝ້ເຮືອນຢູ່ເຂດມໍລະດົກໂລກເມືອງຫຼວງພະບາງ ເສຍຫາຍເຈັດຫຼັງ, ຄົນດັບສອງຄົນ. ເຫດນີ້ບໍ່ໄດ້ແມ່ນອຸບັດຕິເຫດໄຟໄໝ້ແຕ່ຢ່າງໃດ, ແຕ່ເປັນການວາງເພີງເພື່ອອຳພາງເລື່ອງຄະດີບາງຢ່າງ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້ ຖືວ່າເປັນເຫດໄຟໄໝ້ທີ່ສະເທືອນຂວັນສະເທືອນໃຈທີ່ສຸດຢູ່ໃນປະເທດລາວຂອງພວກເຮົາ. ເຫດການອົກສັ່ນຂວັນຜະຫວາເກີດຂຶ້ນສອງເຫດການເນືອງນິດລຽງຕິດ. ເຫດການແລກກະເດືອນກ່ອນນີ້, ເດືອນແລ້ວນີ້ ກະເຮືອໄປລົ້ມຕຳໃສ່ໝາກຫີນຢູ່ເຂດຖ້ຳຕິ່ງ ແລະ ຜ່ານມາບໍ່ກີ່ເທົ່າໃດເດືອນ ມາເກີດເຫດໄຟໄໝ້ເຈັດຫຼັງຢູ່ໃນເມືອງມໍລະດົກໂລກ. ຫຼາຍຄົນກະຫຼາຍຄວາມຄິດເຫັນໄປດຶງໃສ່ວ່າເລື່ອງສິ່ງສັກສິດອີ່ຫຍັງຈັກຢ່າງ ມັນເກີດອີ່ຫຍັງຂຶ້ນບໍ່? ພາກັນເຮັດຜິດບ້ານຜິດເມືອງບໍ່? ສອງເຫດການໃຫຍ່ນີ້ເປັນຫຍັງຄືມາເກີດຂຶ້ນຢູ່ໃນເມືອງຫຼວງພະບາງ ວ່າຊັ້ນເດ້ທ່ານຜູ້ຊົມ. ເຫດການໄຟໄໝ້ນັ້ນເກີດຂຶ້ນໃນວັນທີ ປະມານວັນທີ 3 ທ່ານຜູ້ຊົມເນາະ, ເກີດຂຶ້ນໃນວັນທີ 3 ມັງກອນແຫຼະທີ່ຜ່ານມາ, ກໍຄືສອງສາມມື້ທີ່ຜ່ານມານີ້ເອງທ່ານຜູ້ຊົມເນາະ. ບໍ່ຄິດບໍ່ຝັນວ່າມັນຈະເກີດໄຟໄໝ້ຮຸນແຮງຂະໜາດນີ້. ຫຼາຍຄົນກະຕ່າງຄາດເດົາໄປຕ່າງໆນານາ, ເປັນເພາະສາຍຟືນສາຍໄຟ, ເປັນເພາະມໍລະດົກໂລກ, ເຮືອນມັນເກົ່າມັນແກ່, ບໍ່ໄດ້ສ້ອມແປງ ກະວ່າກັນໄປ. ແຕ່ທີ່ຈິງແລ້ວທ່ານຜູ້ຊົມ ມັນມີເບື້ອງລຶກເບື້ອງຫຼັງ. ເຫັນຄົນແຊກັນໃນໂຊຊຽວ ແຕ່ຂ້ອຍກະບໍ່ເຊື່ອ. ຈົນມາມື້ນີ້ເຫັນເພຈຫຼັກເພຈດັງເນາະ ກະໄດ້ເອົາມາໂພສຮູບວ່າຈັບໂຕຜູ້ຕ້ອງຫາ ອາດຈະກ່ຽວຂ້ອງກັບການເກີດໄຟໄໝ້ຄັ້ງນີ້ໄດ້ ວ່າຊັ້ນເດທ່ານຜູ້ຊົມ. ນີ້ນະ ຈັບຕົວຜູ້ຕ້ອງສົງໄສວ່າຊັ້ນ ໄຟໄໝ້ເຮືອນເຈັດຫຼັງ ແລະ ມີຜູ້ເສຍຊີວິດສອງຄົນວ່າຊັ້ນເດ ທີ່ບ້ານວັດທາດ ນະຄອນຫຼວງພະບາງ ແຂວງຫຼວງພະບາງ ໃນເຊົ້າວັນທີ 3 2026 ຜ່ານມານີ້. ເຊິ່ງເຈົ້າໜ້າທີ່ສາມາດປະສານງານ ແລະ ກັກຕົວໄດ້ໃນວັນທີ 4 ມັງກອນ 2026 ກ່ອນທີ່ຜູ້ກ່ຽວຈະຂ້າມດ່ານຊາຍແດນໄປທີ່ປະເທດຈີນ ວ່າຊັ້ນ. ຂໍ້ມູນເພີ່ມເຕີມລໍຖ້າເຈົ້າໜ້າທີ່ເພິ່ນລາຍງານອີກຄັ້ງໜຶ່ງ ຖະແຫຼງຂ່າວວ່າຊັ້ນ. ໂອ້ໂຫຍ ຂ້ອຍໄດ້ຍິນຂໍ້ມູນຂ່າວໆມາວ່າ ຈຸດເລີ່ມຕົ້ນຂອງໄຟໄໝ້ໜ້າຈະເປັນຮ້ານອາຫານຈີນ ຫຼື ອີ່ຫຍັງຈັກຢ່າງນີ້ແຫຼະ. ແລ້ວຄົນຈີນຄົນນີ້ເຄີຍມາເປັນລູກຈ້າງຢູ່ນີ້ ເຄີຍມາເປັນລູກຈ້າງວ່າຊັ້ນ. ແລ້ວເກີດທະເລາະວິວາດອີ່ຫຍັງກັນກະບໍ່ຮູ້ກັບຫົວໜ້າ ກະເລີຍອອກຈາກສະຖານທີ່ເຮັດວຽກບ່ອນນີ້ໄປ. ເຈັບແຄ້ນໃນຫົວອົກໃນດວງຈິດດວງໃຈ ກໍເລີຍວາງແຜນເຂົ້າມາ ມາຈີ້ມາປຸ້ນເພື່ອຫວັງຊິງຊັບ. ມັນມີຄລິບວິດີໂອຢູ່ເດ້ທຸກຄົນ ເປັນຄລິບວິດີໂອ ແຕ່ຢູ່ໃນບ້ານບໍ່ເຫັນ ເຫັນຄລິບວິດີໂອຕອນທີ່ຜູ້ຊາຍຄົນນີ້ບຸກເຂົ້າໄປໃນເຮືອນເນາະ. ກໍມີຜູ້ຊາຍຜູ້ໜຶ່ງໃສ່ເສື້ອສີຂາວແລ່ນອອກມາ ຕອນກາງຄືນນະ ແລ່ນອອກມາ ແຕ່ຄົນດັ່ງກ່າວນີ້ກໍແລ່ນໄລ່ ແລະ ຈັບໂຕໄດ້ ຢູ່ແຖວບໍລິເວນແຖວນ້ຳພຸນີ້ແຫຼະ. ທັງໆທີ່ຊົ່ວໂມງນັ້ນກໍມີລົດຈອດຢູ່ ຄົນໄປຄົນມາກໍມີຢູ່ ແຕ່ບໍ່ມີຜູ້ໃດສັງເກດລາວໄດ້ ເພາະວ່າຜູ້ຊາຍທັງສອງນີ້ໜ້າຈະເປັນຄົນຈີນບໍ ຮ້ອງຂໍຄວາມຊ່ວຍເຫຼືອກັບຄົນລາວ ເຂົາອາດຈະບໍ່ເຂົ້າໃຈບໍວ່າເຈົ້າຮ້ອງຂໍຄວາມຊ່ວຍເຫຼືອ. ເພາະປະເພນີຂອງພີ່ນ້ອງຊາວຈີນເຮົາ ເວລາເຂົາລົມກັນກໍສ່ຳເຂົາຜິດ ສ່ຳເຂົາທະເລາະວິວາດກັນລະນະ. ຄົນລາວເຮົາກໍເລີຍວ່າ ໂອ້ ເຂົາລົມກັນຊື່ໆດອກ ເຂົາຫຍອກກັນຫຼິ້ນຊື່ໆດອກ ມັນອາດຈະເປັນແບບນັ້ນຫຼືບໍ່. ກໍເລີຍເຈົ້າຂອງເຮືອນນີ້ຖືກຈັບກັບຄືນເຂົ້າໄປໃນເຮືອນ ແລ້ວຕອນເດິກຂອງຄ່ຳຄືນນັ້ນກໍເກີດເຫດໄຟໄໝ້. ເຂົາບອກວ່ານະ ໄປແລ້ວໄປຈັບມັດສອງແມ່ລູກນັ້ນເອົາໄວ້ໃນບ້ານ ແລະ ກະໄດ້ເຄື່ອງໄດ້ຂອງທີ່ສຳຄັນແລະອອກມາ ລັອກກະແຈທາງດ້ານນອກ ແລ້ວກໍເອົານ້ຳມັນຮວດໃສ່ ແລ້ວກໍຈຸດໄຟເຜົາ ເຊິ່ງມັນເປັນເຫດທີ່ອຸກອາດ ອຸກອາດຫຼາຍ ທີ່ບໍ່ເຄີຍເກີດຂຶ້ນຢູ່ໃນລາວກໍວ່າໄດ້ທ່ານຜູ້ຊົມ. ເຫັນຄລິບອ້າຍນ້ອງທະຫານຂອງພວກເຮົາເຂົ້າໄປ ໄປພົບກອງກະດູກໜຶ່ງໄປລີ້ຢູ່ ໜ້າຈະເປັນຫ້ອງນ້ຳບໍ ລີ້ຢູ່ເຈໃດເຈໜຶ່ງອີ່ຫຍັງຈັກຢ່າງແຫຼະ ຢູ່ໃນຕູ້ບໍ ທ່ານຜູ້ຊົມ ນີ້ບໍ່ຮູ້. ໄປພົບໂຄງກະດູກໃດ ແລ້ວຈຶ່ງນຳມາຫາ ຈຸດເກີດເຫດນີ້ນະ ຈຶ່ງນຳມາເບິ່ງກ້ອງວົງຈອນປິດທາງດ້ານໜ້າ ດັ່ງທີ່ທຸກຄົນເຫັນແຫຼະ ຈຶ່ງນຳຕາມຈັບຄົນຄົນນີ້ເອົາໄວ້ໄດ້ ທ່ານຜູ້ຊົມ. ຖືວ່າວ່ອງໄວ ເຫັນບໍ່? ຕຳຫຼວດຫຼວງພະບາງນີ້ເຮັດວຽກໄດ້ເລື່ອງເດີ້. ສາມເຫດການທີ່ເກີດຂຶ້ນກໍຄືໄດ້ເລື່ອງ. ເຫດການໜຶ່ງໃຫຍ່ໆ ກໍຄືໂຈນປຸ້ນຮ້ານຄຳຢູ່ເມືອງນານກໍຈັບໄດ້ໄວວາ. ໂຈນປຸ້ນຢູ່ບ້ານພູຊ້າງກໍຈັບໄດ້ຢ່າງໄວວາ ແລະ ລ່າສຸດ ໂຈນວາງເພີງເພື່ອຫວັງປິດຊີວິດ ກໍຈັບໄດ້ ໜ້າຈະຈັບໄດ້ຢູ່ທາງດ່ານພຸ້ນແຫຼະ ກຳລັງຊິຂ້າມດ່ານວ່າຊັ້ນ ໄປຈັບໄດ້ ເຫັນບໍ່ລະ? ເພາະທຸກມື້ນີ້ນະ ຕຳຫຼວດທຸກນາຍ ທຸກຫ້ອງການ ມີໂທລະສັບມືຖືໝົດທຸກຄົນ ມັນສາມາດປະສານງານຫາກັນໄດ້. ແຕ່ອັນນີ້ກໍຖືວ່າໄວບໍ່? ກໍຖືວ່າບໍ່ໄວ. ຖາມວ່າຊ້າບໍ່? ຊ້າ. ເພາະວ່າເຮັດໃຫ້ຜູ້ກໍ່ເຫດຫັ້ນສາມາດເດີນທາງໄປຮອດດ່ານແລ້ວ ເກືອບອອກໄປແລ້ວ. ຄັນວ່າແຈ້ງກັນບໍ່ທັນ ກໍຄືຫຼຸດໄປທາງຈີນແລ້ວແມ່ນຈົບ ເຂົາເຂົ້າບ້ານເຂົາແລ້ວ ເຫັນບໍ່ລະ? ຄັນວ່າເຮັດໄວກວ່ານີ້ນະ ສາມາດສະກັດໄດ້ຢູ່ແຖວນ້ຳຖ້ວມບໍ່ ຢູ່ແຖວອຸດົມໄຊບໍ່ຊີ້ ມັນຍັງຈະເປັນການດີກວ່ານີ້. ເລີ່ມຈາກນ້ອຍໄປຫາຫຼາຍ ເຮົາພັດທະນາຂຶ້ນໄປ ເລີ່ມເກັ່ງຂຶ້ນແລ້ວ. ຕ້ອງຂໍຊົມເຊີຍທ່ານຜູ້ຊົມ FC ແຟນຄລັບ. ເຫດການຄັ້ງນີ້ກໍເກີດການສູນເສຍ. ເຮືອນດັ່ງກ່າວນີ້ເປັນເຮືອນຢູ່ໃນເມືອງມໍລະດົກໂລກ, ເປັນເຮືອນຂອງມໍລະດົກໂລກ. ມັນບໍ່ແມ່ນຊັບສົມບັດຂອງລາວເຮົາແຕ່ຢ່າງດຽວ, ເປັນຊັບສົມບັດຂອງທົ່ວໂລກ. ເພາະສະນັ້ນມັນມີມູນລະຄາ ບໍ່ສາມາດປະເມີນລາຄາໄດ້. ການສ້ອມແປງ ການສ້ອມແຊມກະໄມ້ຕ້ອງເອົາໄມ້ຮູບແບບເກົ່າ, ໄມ້ຕ້ອງໄມ້ແບບເກົ່າ, ຮູບຮ່າງລັກສະນະລວດລາຍຕ້ອງແບບເກົ່າ. ເພາະສະນັ້ນແລ້ວ ໂອ້ໂຫ ຈະໄປເອົາໄມ້ຢູ່ໃສມານໍ? ຂະໜາດລິ້ມນະ ລິ້ມຊ່ຳນິ້ວກ້ອຍນີ້ ຕອນນັ້ນເຂົາເຈົ້າບູລະນະວັດຊຽງທອງ ມີແຕ່ລິ້ມດຽວຊື່ໆນະ ລິ້ມດຽວ ທີ່ເອົາໄມ້ທີ່ແຕກຕ່າງຈາກໂຕເດີມໄປຕອກລັດໄວ້. ຫ້ອງການມໍລະດົກໂລກກໍຍັງມາສັ່ງໃຫ້ມ້າງອອກເຮັດໃໝ່. ແລ້ວອັນນີ້ເຮືອນທັງຫຼັງ ເຈັດຫຼັງ ໂອ້ໂຫ ຈະສ້ອມແຊມສ້ອມແປງນີ້ມັນບໍ່ໄດ້ງ່າຍໆ. ຂ້ອຍວ່າ 3 ປີຈະແລ້ວບໍ່ ເຈັດຫຼັງ ເຈັດແປດຫຼັງນີ້ນະ. ມັນເປັນລັກສະນະແບບນີ້ໄດ໋ທ່ານຜູ້ຊົມເອີຍ. ເຊິ່ງມັນແຕກຕ່າງຈາກ ໂອ້ ດິນເປົ່າວ່າງຢູ່ມໍລະດົກໂລກ ແລ້ວເຮົາໄປຕັ້ງເຮືອນຂຶ້ນໃໝ່ ອັນນີ້ງ່າຍກວ່າ ອອກແບບໃຫ້ມັນຖືກຕ້ອງຕາມມໍລະດົກໂລກ. ແຕ່ອັນນີ້ເຮືອນຫຼັງເກົ່ານະ ເຮືອນເກົ່າມາແຕ່ກີ້ ແລ້ວຖືກບັນທຶກໄວ້ເປັນມໍລະດົກໂລກ ຍາກທ່ານຜູ້ຊົມເອີຍ. ຍັງໂຊກດີທີ່ຈັບຜູ້ຕ້ອງສົງໄສໄດ້ແລ້ວ ງານນີ້ຕິດຄຸກຫົວໂຕ. ໃຫ້ລະມັດລະວັງທ່ານຜູ້ຊົມ. ຜູ້ໃດເປັນນາຍຈ້າງກໍຢ່າສູ່ໄປບັງຄັບລູກນ້ອງ ຢ່າສູ່ໄປໃຊ້ສຽງວ່າໂຕເປັນນາຍຈ້າງ ໂຕເປັນເຈົ້າຂອງ. ບາດສຸດທ້າຍເຮັດໃຫ້ເຂົາເຈັບແຄ້ນເຈັບຊ້ຳໝອງໃຈ ເຂົາມາຈູດມາເຜົາສາແລ້ວ ຊີວິດກໍໄປ ຊັບສົມບັດກໍໄປ ບໍ່ມີໂອກາດໄດ້ໃຊ້ເງິນໃຊ້ຄຳທີ່ຫາມາໄດ້. ເພາະສະນັ້ນຈົ່ງອະລຸ້ມອະລ່ວຍ ອັນໃດພໍຍຸຍານໃຫ້ກັນກໍຍຸຍານໃຫ້ກັນຊະ ຢູ່ນຳກັນແບບສັນຕິຢູ່ໃນສັງຄົມ ມັນຈະປອດໄພທັງເຮົາ ແລະກໍເພິ່ນ. ຄລິບນີ້ເອົາມານຳສະເໜີອັບເດດໃຫ້ທຸກຄົນພຽງແຕ່ສ່ຳນີ້ກໍແລ້ວກັນ. ພໍ້ກັນໃໝ່ໃນຄລິບໜ້າ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດ ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ ສະບາຍດີ.